ຄັກບໍ່? ແບບນີ້ບໍ່? ເອົາ ປະມານນັ້ນເດີພີ່ນ້ອງເດີ ບ່າວຕູນບໍ່ເຫັນຕົວຈິງວ່າເປັນແນວໃດ ໄປໄດ້ໃຫ້ອ້າຍຈັບກ້ອງ ຜົນງານທີ່ທີມງານໄດ້ເທມື້ວານນີ້. ເອົາ ອັນນີ້ຄືຂັ້ນຕອນໃນການຈັບຫຼ່ຽມຂອງເພິ່ນເດີພີ່ນ້ອງເດີ ຂອງຊ່າງໜ່ວຍເພິ່ນ. ນີ້ກະເປີດພາບມາກະຢູ່ທີ່ສວນຫຼັງບ້ານເດີພີ່ນ້ອງເດີ ນີ້ເນາະ. ເອົາ ຫັນໜ້າຫັນຕາມາທາງນີ້ພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ກະສຳລັບຄລິບວິດີໂອນີ້ EP ນີ້ກະພໍດີບໍ່ໄດ້ມີຫຍັງຫຼາຍພີ່ນ້ອງ ພໍດີບ່າວຕູນໄດ້ສັ່ງຊື້ຊາຍພີ່ນ້ອງເອີຍ ສັ່ງຊື້ຊາຍ ຊາຍລະດັບເກຣດ A ເລີຍ ເກຣດ A ລະດັບພຣີມຽມໃນປະເທດລາວເລີຍ ດີທີ່ສຸດເລີຍ ກໍຄືສັ່ງຊາຍຈາກເມືອງປາກເຊ ແຂວງຈຳປາສັກພີ່ນ້ອງເນາະ ເປັນຊາຍແມ່ນ້ຳຂອງພີ່ນ້ອງເອີຍ. ບ່າວຕູນໄດ້ສັ່ງຊື້ ແລ້ວກະລາຄາບໍ່ທຳມະດາພີ່ນ້ອງ 6 ເມັດກ້ອນ 4 ລ້ານ 5 ແສນພີ່ນ້ອງ ແລະ ມາທຽບກັບຊາຍທີ່ບ່າວຕູນຊື້ກ່ອນໜ້ານັ້ນ 4 ເມັດກ້ອນ ມີແຕ່ 2 ລ້ານເທົ່ານັ້ນ 2 ລ້ານ 2 ແສນ. ແຕ່ວ່າມັນຈະແຕກຕ່າງບ່ອນທີ່ວ່າ ຊາຍທີ່ບ່າວຕູນກຳລັງສັ່ງຊື້ນີ້ ເປັນຊາຍທີ່ລະອຽດ ລະອຽດເລີຍ ລະອຽດແບບບໍ່ມີທີ່ຕິເລີຍ ເພິ່ນວ່າບໍ່ມີທີ່ຕິເລີຍ ແບບມີແຕ່ຈັບມາແລ້ວໂບກເລີຍ ບໍ່ໄດ້ຮ້ອນບໍ່ໄດ້ຫຍັງ. ເວົ້າມາແລ້ວບ່າວຕູນຢາກເຫັນຕອນນີ້ພີ່ນ້ອງເນາະ ຢາກເຫັນວ່າມັນສ່ຳໃດພີ່ນ້ອງເອີຍ. ແຕ່ວ່າຕອນນີ້ລົດກຳລັງເດີນທາງມາແຕ່ເມືອງປາກເຊ ດຽວເຈີກັນ ຈັກໜ່ອຍລົດມາຮອດ ບ່າວຕູນຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນວ່າມັນງາມສ່ຳໃດ ແລະ ປະມານໃດພີ່ນ້ອງເນາະ. ໄປລໍຖ້າເບິ່ງນຳກັນເລີຍພີ່ນ້ອງເອີຍ. ນີ້ຕອນນີ້ບ່າວຕູນຢູ່ຫຼັງບ້ານ. ເອົາ ມີແຕ່ວ່າລໍຖ້າເດີພີ່ນ້ອງເດີ ລໍຖ້າທາງລົດຫັ້ນມາກ່ອນພີ່ນ້ອງເອີຍ. ລົດຊາຍ ພໍດີບ່າວຕູນໃຫ້ໝູ່ບ່າວຕູນເປັນຄົນສັ່ງໃຫ້ ເພາະວ່າເພິ່ນເຄີຍສັ່ງແດ່ ແລະເພິ່ນຮູ້ ກໍເລີຍໃຫ້ເພິ່ນເປັນຄົນສັ່ງໃຫ້ ບ່າວຕູນສັ່ງເອງບໍ່ເປັນ. ແບບວ່າເຮົາບໍ່ໄດ້ຮູ້ຈັກກັນເດ້ ບາງເທື່ອກໍເພິ່ນອາດຈະປັບລາຄາບໍ່ນັ້ນແດ່ ເຮົາບໍ່ໄດ້ເຄີຍກັນນຳເຂົາ. ແຕ່ວ່າໝູ່ບ່າວຕູນນັ້ນລາວເຄີຍສັ່ງນຳເພິ່ນແລ້ວນະ ບາງເທື່ອເພິ່ນຈະຕໍ່ລາຄາໄດ້ແດ່. ໄປ ເຈີກັນບັດລົດມາຮອດເດີ. ທັບໃສ່ຕົວເກົ່ານີ້ເລີຍ. ນີ້ໄດ້ສັ່ງຊາຍຈາກເມືອງປາກເຊພີ່ນ້ອງເອີຍ ຈາກເມືອງປາກເຊ ແຂວງຈຳປາສັກ ໄດ້ສັ່ງຊື້ຊາຍຕົວນີ້ ແລະມາເບິ່ງມາລຸ້ນນຳກັນວ່າມັນງາມສ່ຳໃດ ແຕກຕ່າງຈາກຊາຍບ້ານເຮົາບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ຮະ ເພິ່ນໄດ້ຢູ່ໃນໄປເບິ່ງ. ເຈ້ ເຈ້ ເອົາ ມາເລີຍ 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 ມາເລີຍ. ເຊີຍເລີຍ. ໄດ້ບໍ່? ໄດ້ແລ້ວ ໄດ້ແລ້ວ. ເອົາເລີຍ. ໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ໄດ້ກໍຖອຍອີກໜ້ອຍໜຶ່ງ. ໄດ້ແລ້ວ ຮະ? ໄດ້ແລ້ວ. ຖອກເລີຍ ຈະໄດ້ ຄັນຖອຍອີກ ຢ້ານມັນຊິຕິດສາຍຫັ້ນ ພຸ້ນ ສາຍໄຟ. ດະເດຍເນາະ ເກັ່ງຢູ່ເນາະ. ໄປໜ້າ ໄປໜ້າ ແກະ. ໂອ້. ໂອ້ ຄັກບໍ່? ແບບນີ້ບໍ່? ແບບນີ້ແຫຼະ. ນີ້ໃຊ້ໄດ້ດີ. ໂອເຄຢູ່. ໂບກວ່າ ໂອ້ໂຫ ບໍ່ຮ້ອນໄງ ຖ່າຍລະອຽດເດີ. ໂອເຄ ບັດນີ້ໃສ່ສາຍນີ້ເລີຍບັດນີ້. ເອົາ ຊິກັບເລີຍບໍ່? ຊິໄປໃສ? ໂອເຄ ຂອບໃຈ ຂອບໃຈ. ພໍດີໝູ່ບ່າວຕູນ ພີ່ນ້ອງເອີຍ ນັ້ນໝູ່ບອກເພິ່ນສັ່ງໃຫ້ ພີ່ນ້ອງ ເພາະວ່າເພິ່ນຮູ້ຈັກແດ່ ເພິ່ນຮູ້ເບີຮູ້ຫຍັງຫັ້ນນະ. ໂອເຄ ເທົ່າໃດ? 4 ລ້ານ 5 4 ລ້ານ 5 ຕາມທີ່ໄດ້ລົມກັນໄວ້ເລີຍ ພີ່ນ້ອງເອີຍ 4 ລ້ານ 5 ແສນ. ດຽວບ່າວຕູນກໍຊິຢຸດຄລິບຈ່າຍເງິນເພິ່ນກ່ອນ ເພາະວ່າຊິໂອນ ພີ່ນ້ອງເອີຍ ຊິໂອນເອົາເດີ ຊິໂອນເອົາ ໂດຍ. ຕອນນີ້ກໍຖອກສາຍເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ ກໍຢ້ານແຕ່ນີ້ແຫຼະ ຈັກໜ່ອຍ ພໍດີທາງທີມງານວ່າສາຍເກົ່າມັນຍາກ ພີ່ນ້ອງເນາະ. ອັນນີ້ແມ່ນສາຍລະດັບພຣີມຽມເລີຍ ສາຍລະດັບດີທີ່ສຸດໃນປະເທດລາວເລີຍ ປະມານນີ້ແຫຼະ. ສາຍແມ່ນ້ຳຂອງ ພີ່ນ້ອງ ບໍ່ແມ່ນສາຍມະຫາສະໝຸດ ບໍ່ແມ່ນສາຍທະເລ ແຕ່ເປັນສາຍແມ່ນ້ຳຂອງ ດີທີ່ສຸດໃນປະເທດລາວແຫຼະ ຕົວນີ້ເນາະ. ຮະ ໄດ້ແລ້ວເນາະ ໂອເຄ. ບັດນີ້ກໍໂອນເງິນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ 4 ລ້ານ 5 ແສນ ຖ້າເປັນເງິນບາດປະມານຢູ່ 7000 ພີ່ນ້ອງເນາະ. ໂອ້ 7000 ເຫັນແລ້ວບໍ່? ເຫັນແລ້ວເນາະ ໂອເຄ ໂອເຄ ເອົາ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ໄດ້ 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 ໄດ້. ມັນເລີຍແຕກຕ່າງເລີຍ ສາຍນີ້ສາຍນອກ ໄມ້ກອບກັບ ຕົວນີ້ແຕກຕ່າງເລີຍ ພີ່ນ້ອງເອີຍ ສາຍນີ້ກັບສາຍນີ້ ສາຍນີ້ນີ້ອ່ອນໆ ສາຍນີ້ແຂງ ກະໂລບເລີຍ ຢູ່ອັນໃດ ເອົາໄປກ່ອນເພິ່ນ. ປະມານນີ້ພີ່ນ້ອງເນາະ ກໍມີແຕ່ວ່າຕິດຕາມເບິ່ງໄປນຳກັນ ຫຼັງຈາກທີ່ໄດ້ຊາຍອັນນີ້ມາ ແລ້ວມາເບິ່ງທີມງານເຮົາ ທີມງານຊ່າງ ຈະໂບກແຕກຕ່າງໜ້ອຍຫຼາຍສ່ຳໃດ ແຕ່ວ່າກ່ອນນັ້ນກໍຊິໄປຖາມຄວາມຮູ້ສຶກທາງຊ່າງມ່ວນກ່ອນ ໄດ້ຊາຍນີ້ມາແລ້ວກໍຮູ້ສຶກຈັ່ງໃດບາດນີ້ ເພາະວ່າຊ່າງມ່ວນເພິ່ນເດ້ແນະນຳເດ້ວ່າໃຫ້ເອົາຊາຍແບບນີ້ເດີ ເພິ່ນວ່າ. ເບິ່ງ ແປັບໜຶ່ງ ອັນນີ້ແມ່ນຊ່າງມ່ວນພີ່ນ້ອງເນາະ ແມ່ນຜູ້ທີ່ແນະນຳໃຫ້ບ່າວຕູນເອົາຊາຍແບບນີ້ ເພິ່ນວ່າຊາຍເກົ່ານີ້ມັນຫຍາບ ແລ້ວກະເວລາໂບກມັນຢາກຈະຂີ້ລ້າຍແດ່ຈັກໜ້ອຍ. ແມ່ນ. ມັນບໍ່ລຽບແຮງເນາະ. ແມ່ນ. ເຮັດແບບຈັ່ງຊີ້ແຫຼະ ມັນບໍ່ລຽບແຮງປານໃດ. ມັນຫຶກ. ແຕ່ສຳລັບບ່າວຕູນເບິ່ງ ເຮົາຜູ້ບໍ່ເຄີຍໂບກ ມັນກໍງາມແລ້ວສ່ຳນີ້ ແຕ່ວ່າເພິ່ນດ້ວຍຄວາມເປັນຊ່າງ ເພິ່ນຮູ້ວ່າຝາແບບໃດງາມ ຝາແບບໃດບໍ່ງາມ. ມັນບໍ່ງາມ ເພິ່ນເຄີຍໂບກເນາະ. ແຮງມັນອີກໝົດ ແຮງບໍ່ງາມຊາຍ. ແກະ ມີວິທີແກະບໍ່ຕົວນີ້? ບໍ່ ມີແຕ່ເວລາເຮົາຊິລົງສີ ມີແຕ່ຂັດເອົາແຫຼະ. ມີແຕ່ຂັດ. ແມ່ນ. ມີແຕ່ກະດາດຊາຍທີ່ເພິ່ນໃຫ້ ຂັດ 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 ຂັດ. ໂອ້ ຊິໄວບໍ່ ຂັດເບິດເລີຍ. ຂັດ ແຊດ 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 ຂັດ. ມື້ໜຶ່ງມັນກໍໄດ້ຮອດ 10 ຝາ. ມັນກໍໄວ. ໂອເຄ ເອົາ ບາດນີ້ໄດ້ຊາຍອັນນີ້ແລ້ວ ຕາມທີ່ອ້າຍເບິ່ງຊາຍນີ້ມັນລະດັບໃດນີ້? ຊາຍຫຼືບໍ່? ໄດ້ແລ້ວ ງາມ. ງາມເນາະ. ແມ່ນ ນີ້ຖ້າເບິ່ງຍາມບໍ່ຖືກຝົນຫັ້ນນະ ມັນຊິແລບກວ່ານີ້ເດ້. ນີ້ແບບວ່າມັນປຽກ ມັນກໍຢາກເປັນກ້ອນແດ່ ເຮົາເບິ່ງກໍຄືມັນ ຖ້າມັນແຫ້ງນີ້ມັນຈະແລບກວ່ານີ້ເລີຍເນາະ. ແມ່ນ. ຍາມນີ້ຂອງມັນປຽກເດ້ ຊາຍມັນຢາກ ອັນນີ້ເຮົາເບິ່ງ ໂອ້ຍ ເວົ້າແລ້ວກໍ ເວລາເຮັດພຸ້ນແຫຼະ ເຫັນແລ້ວມັນງາມ. ເວົ້າແລ້ວ ແລ້ວກໍຟ້າວຢາກເຫັນເລີຍຕອນໂບກແລ້ວນີ້ ວ່າມັນລຽບສ່ຳໃດ. ລຽບຢູ່ ແຕ່ຊິໄຄແນ່ກວ່າຊາຍຕົວນີ້. ໂດຍ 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 ໂດຍ. ນີ້ມັນແຮງໂພດ. ບໍ່ໄດ້ ແຮງຍິ່ງໝົດ ແຮງມັນຫຶກ. ແຕ່ວ່າແພງ ຊາຍນີ້ແພງເດ້. ແພງບໍ່? ແພງ. ແພງ ມັນເປັນຊາຍນັ້ນເດ້. ມັນໄກແນ່ ແພງ. ອັນນີ້ 6 ເມັດກ້ອນ 4 ລ້ານປາຍ. ບໍ່ໝົດ ຊາຍເຊນີ້ມັນເປັນແບບນັ້ນນະ ຊາຍຕົມ. ຊາຍເຊ ບໍ່ຄືຊາຍຄອງນະ. ຊາຍຄອງມັນຈະສະອາດເລີຍເນາະ. ແມ່ນ ຊາຍຄອງ ຊາຍຄອງສະອາດ ລຽບ ມັນແລບ ມັນແລບພີ່ນ້ອງເນາະ. ແມ່ນ. ຊາຍຄອງ ຄືຊາຍເຊ ເຜີໆ ບາງຄົນແບບເຂົາຢາກໄດ້ກຳໄລແດ່ ເຂົາກໍປົນແດ່ຈັ່ງເລັກຈັ່ງນ້ອຍ. ຕອນນັ້ນເປັນ ແມ່ນແຫຼະຕອນນັ້ນ. ເຂົາກໍຢາກໄດ້ກຳໄລຫຼາຍເດ້. ຊາຍດູດຊາຍນັ້ນ ມັນໃຊ້ລາຄາມັນຕ່າງ. ຖ້າວ່າເຂົານັ້ນ ເຂົາກໍຢາກໄດ້ກຳໄລແດ່ ເຂົາກໍປົນແດ່ ແຕ່ເລັກນ້ອຍ. ນີ້ແຫຼະ ແຮງບັດຍັງໝົດ ຢາກເຫັນແຫຼະຜົນງານນີ້ ນີ້ ແມ່ນແລ້ວນີ້. ກໍປະມານນີ້ແຫຼະພີ່ນ້ອງ ນີ້ ອັນນີ້ແມ່ນຊາຍ ໂອ້ ບໍ່ໄດ້ຊາຍນັ້ນມານີ້ ຮູ້ສຶກວ່ານີ້ຂີ້ລ້າຍເລີຍ. ຂີ້ລ້າຍເລີຍ. ໂບກກ່ອນ ເຊັ່ນມັນກໍຊິໄຄກັນກວ່າຕົວນີ້ຢູ່ດອກ. ນີ້ມັນຫຶກອີ່ຫຼີຊາຍ. ນີ້ຈົນເຫັນເລີຍເປັນເມັດເປັນກ້ອນນີ້ເນາະ. ແມ່ນ ເມັດບັກໃຫຍ່ ບັກໃຫຍ່ນີ້ ເຫັນເລີຍ ແຕ່ກໍໄດ້ແລ້ວ. ບໍ່ເຖິງຂັ້ນວ່າຂີ້ລ້າຍແຮງດອກ. ເບິ່ງຊິຂັດໃຫ້ເບິ່ງເດີ. ລອງຂັດໃຫ້ເບິ່ງ ຄັນວ່າຂັດແລ້ວນີ້ເປັນຈັ່ງໃດ? ເອົາໃຫ້ ເອົາທາງໃນນະ ຊ່າງມ່ວນເພິ່ນຂັດກ່ອນ. ນີ້ເດ້. ນີ້ເວລາເຮົາຂັດມັນຊິລຽນມັນ. ເອົາ ຖ້າຊິລົງສີໄດ້ເຮັດແບບນີ້ເດ້. ເວລາຂັດເປັນຈັ່ງຊີ້ເນາະ. ແມ່ນ ແບບນີ້ແຫຼະຂັດ. ມັນບໍ່ເປັນຮອຍບໍ່? ບໍ່ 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 ບໍ່ເປັນ. ຂັດໃຫ້ມັນອອກນີ້ ນີ້ແຫຼະ ນີ້. ບໍ່ເປັນຫຍັງແບບນີ້. ຢູ່ນີ້ຫຍາບຢູ່. ຕົວນີ້ມັນເປັນເມັດນີ້ ຊິລົງສີອອກຄືນຫັ້ນນະ. ໄປຂັດເດ້. ແມ່ນ ຖ້າບໍ່ຂັດບໍ່ໄດ້. ໄດ້ຄືກັນ ແຕ່ວ່າມັນຊິເປືອງສີ ແບບນີ້ນີ້ມັນລຽນດີເດ້. ນີ້ ແບບນີ້ມັນຢາກ ມັນລຽນເດ້ ນີ້ມັນກ້ຽງເດ້. ມັນນີ້ມັນກ້ຽງ ແບບນີ້ມັນຢາກຫຍາບ ຫຍາບນີ້ ຫຍາບນີ້. ນີ້ເຈົ້າໃສ່ສີຮອງພື້ນກໍເປືອງ. ຊ້ຳໆ ມັນຊິກ້ຽງເນາະ. ແມ່ນ ເຈົ້າໃສ່ສີນີ້ຕ້ອງໃຫ້ມັນລຶບເບິດຕົວນີ້ເດ້. ມັນຈຶ່ງບໍ່ເຫັນເດ້. ໃສ່ສາມສີ່ເທື່ອໃສ່ພຸ້ນລະ. ແຮງເຮືອນເຮົາເອງເຮົາກໍໃສ່ຫຼາຍໆແດ່ ໃຫ້ມັນງາມ. ຖ້າຂັດແລ້ວມັນຊິກ້ຽງແບບນີ້ ໃສ່ສີມັນຊິໄວ ມັນຊິໄດ້ໄວ. ເຮົາເບິ່ງແບບນີ້ກໍຂີ້ລ້າຍຢູ່ດອກ ຂອງເຮົາບໍ່ທັນໄດ້ລົງສີ ຖ້າລົງສີແບບນີ້ແລ້ວງາມ ມັນກ້ຽງດີນະ. ປະມານນັ້ນເດີພີ່ນ້ອງເດີ ກະທາງຊ່າງມ່ວນເພິ່ນຢືນຢັນແລ້ວວ່າຊາຍນີ້ເປັນຊາຍທີ່ວ່າເກຣດດີຢູ່ລາວເລີຍ ຊາຍແບບນີ້ແຫຼະທີ່ຕ້ອງການ ເວລາໂບກມັນຢາກງາມ. ອີກປະມານຈັກມື້ຊິແລ້ວໂບກນີ້? ວ້າ ຍັງອີກ ຢ້ານເປັນທິດ ຊິບໍ່ແລ້ວເລີຍ 10 ມື້ ຢ້ານວ່າ ຕອນແລກວ່າ 10 ມື້ເນາະ. ບໍ່ແລ້ວເລີຍ. ຢູ່ໃສເຂົາຕອກອັນນີ້ ຄືອີເມເນາະ. ປະເລີຍນະ ຈັກໜ້ອຍເຂົາຊິເຮັດໃໝ່ນະ ໃຫ້ເຂົາໃສ່ຕົ້ນໃສ່ຢອນດິງໃໝ່. ໂອເຄ ເອົາ ປະມານນັ້ນແຫຼະ. ຊິເລາະເກັບເສົາເກັບນັ້ນອີກ. ໂອ້ ໂອ້ ຕອນນີ້ເພິ່ນຢາກຍັງຂຶ້ນໄປປັບປຸງໄປອັນນັ້ນຢູ່ເທິງ ພີ່ນ້ອງເອີຍ. ດຽວຊິໃຫ້ອ້າຍລອງຈັບກ້ອງຖ່າຍໜ້ອຍໜຶ່ງ ພີ່ນ້ອງເນາະ. ເປເລີຍ ແມ່ເລີຍ ເປເປ ນ້ຳບອນ ເປເປເລີຍ ນອນ. ເອົາ ປະມານນັ້ນເດີພີ່ນ້ອງເດີ ບໍ່ຕູນບໍ່ເຫັນຕົວຈິງວ່າເປັນແນວໃດ ໄປໄດ້ໃຫ້ອ້າຍຈັບກ້ອງ ຜົນງານທີ່ທີມງານໄດ້ເທມື້ວານນີ້ ບໍ່ຮູ້ວ່າຊິລຽບຫຼືບໍ່ ຄືຊິບໍ່ລຽບດອກ ກໍຍັງຊິໄດ້ຂຶ້ນໄປໂບກອີກ ຂຶ້ນໄປໃສ່ປູນ ໃຫ້ມັນພໍດີພໍດີ ເພາະວ່າຢາກໄດ້ທາງນັ້ນຢາກສູງແດ່ ທາງນີ້ຕ່ຳ ເພື່ອເວລານ້ຳມັນ ນ້ຳຝົນມັນຈຶ່ງບໍ່ອັ່ງ ມັນຈຶ່ງບໍ່ຂັງຢູ່ຫັ້ນ ໃຫ້ມັນໄຫຼມາ. ປະມານນັ້ນເດີພີ່ນ້ອງເດີ. ຜົນງານທີ່ມື້ວານນີ້ກໍປະມານນັ້ນເນາະ. ຢ່າເນີມາຢ່າ ຢຸດໃຫ້ອາໂດເຕີຍ ເອົາໃຫ້ເຕີຍ. ນີ້ແຫຼະຊາຍພີ່ນ້ອງເອີຍ ປາດ ມັນກໍນ້ອຍອີ່ຫຼີພີ່ນ້ອງເນາະ. ນີ້ມັນນ້ອຍອີ່ຫຼີ ຊາຍນີ້ບໍ່ໄດ້ຮ້ອນເລີຍ ຊາຍນີ້ແບບໃສເລີຍ. ຕິເກະ ພໍດີກໍ່ເອງອີ່ຫຼີນີ້ ມັນປູນມັນຍ່າງໄປເອງເລີຍ ສົມເອງເລີຍ. ນີ້ ກໍຄືເກົ່າພີ່ນ້ອງເນາະ ກໍຍັງກຳລັງສຳປູນຢູ່ ຍັງໃສ່ປູນຢູ່. ໂອ້ ການຈັບຫຼ່ຽມ ອໍ ຈັບຫຼ່ຽມແບບນີ້ເນາະ ຈັບຫຼ່ຽມເນາະ ຄືຄົມແທ້ ສ່ຳມີດເລີຍ. ລະວັງບາດເດີ. ປາດ ຄົມ ຄົມ ເອົາສີມືຊ່າງໜ່ວຍ ບໍ່ທຳມະດາເດີ. ເອີ້ນກະສອບເດີ ສະບັດເດີ ຕາມຝົນຟ້າອາກາດນະ ແມ່ນມື້ນີ້ຝົນບໍ່ຕົກ ຕາມຂ້ອຍເບິ່ງຝົນຟ້າອາກາດ ແຕ່ບໍ່ຮູ້ວ່າມັນຊິແທ້ຫຼືບໍ່ ຕາມທີ່ອຸຕຸແຈ້ງການ. ນີ້ ໂບກກັນດ້ານນອກ ໂບກດ້ານນອກຮູ້ສຶກວ່າຢາກໄວແດ່ເນາະ ເພາະວ່າບໍ່ໄດ້ໜາປານໃດ ກະພໍດີດ້ານນອກພີ່ນ້ອງ ບໍ່ໄດ້ໜາເກີນໄປ ແລ້ວກະບໍ່ໄດ້ບາງເກີນໄປ ສ່ຳພໍດີ. ທາງໃນຫັ້ນມັນຊິໜາໂພດ. ປູນກໍເບິດຫຼາຍທາງໃນຫັ້ນ. ຝາໜຶ່ງບໍ່ແມ່ນສາມສອບ ສີ່ສອບເບິດ. ນີ້ ທາງນີ້ແຕ່ວ່າຢາກໄວແດ່ສົມຄວນ ໄວພໍສົມຄວນ. ຕາມເບິ່ງນີ້ລົງປູນນີ້ເຕັມຝານີ້ ສະນັ້ນເພິ່ນກໍຂັດໆໆ ໂອ້ ບໍ່ດົນດອກເພິ່ນເຮັດອັນນີ້. ມັນຊິດົນບ່ອນຈັບຫຼ່ຽມເສົານີ້ ມັນຊິດົນ. ປະມານນີ້ເດີພີ່ນ້ອງເດີ. ເອົາ ອັນນີ້ຄືຂັ້ນຕອນໃນການຈັບຫຼ່ຽມຂອງເພິ່ນເດີພີ່ນ້ອງເດີ ຂອງຊ່າງໜ່ວຍເພິ່ນ. ລະວັງເດີ ລະວ່າມັນຄົມແຮງວ່າຊັ້ນ ລະວັງມືມັນຊິບາດເດີ. ໃຜ ຈັ່ງວ່າໜ້າຈະແມ່ນແຫຼະ ຈົນບໍ່ເຫັນຫຼ່ຽມແລ້ວເນາະ. ບໍ່ເຫັນຫຼ່ຽມ ມັນແຕ່ເຫັນພຸ້ນ ຢູ່ເທິງພຸ້ນ ຢູ່ເທິງສຸດເພິ່ນເຫັນຢູ່ ນີ້ໆ ຕົວນີ້ ນີ້ ຫຼ່ຽມແບບນີ້ ລະວັງບາດມືເດີ. ໄອ້ມ່ວນກໍ່ຢູ່ຫັ້ນ ລະວັງບາດມືເດີ ມາຈັບຫຼ່ຽມຕົວນີ້ເດີ. ນີ້ກຳລັງປາດຢູ່ພີ່ນ້ອງເອີຍ. ກຳລັງປາດ. ໂອ້ຍ ທາງຊ່າງມ່ວນກຳລັງປາດປູນ. ເປັນຈັ່ງໃດ? ຕະເດະນີ້ຄືຊິບໍ່ຖ້ວມແລ້ວ ຕະເດະນີ້. ບໍ່ເປັນຫຍັງ ຄືເວົ້າກັນມື້ເຊົ້ານີ້ແຫຼະ. ບໍ່ຖ້ວມກໍໄດ້ເນາະ. ແມ່ນໆ ເອົາແຕ່ພຽງວົງກົບນີ້ພໍລະ ຕອນນັ້ນແຫຼະ. ໄປຈັ່ງໃດກໍຢ່າມັນເນາະ. ແມ່ນໆໆ ພຽງລະພໍ. ຄັນຢ້ານ ຄັນສົມມຸດເຮົາໄປເຮັດພຽງກັບວົງນັ້ນ ມັນຊິເນີນ. ເວລາຈອບເບິ່ງແຕ່ນີ້ ແນມສ່ອງເບິ່ງຈັ່ງຊີ້ ມັນຊິເນີນ. ເອົາຕົວນັ້ນອອກມາເລີຍກໍໄດ້ ມັນເປັນຊີຊັນໜຶ່ງຫັ້ນແຫຼະ. ຜິດພາດໄປໜ້ອຍ ອ້າຍເອົາຕູນໃສ່ ອ້າຍຊູໃສ່ອັນວົງສອງລົມ. ຜູ້ນີ້ໆ ຜູ້ນີ້ ຜູ້ນີ້ ນີ້ໆ. ອ້າວ ບັດນີ້ກໍເລີ່ມໃສ່ສາຍ ອັນນ່າ ສາຍທີ່ສັ່ງມາບາງຢ່າງແລ້ວເດີພີ່ນ້ອງເດີ. ສາຍຂອງແທ້. ເພື່ອ 2 ອົງສາ ຈຶ່ງແຮງກະຢອກກໍມີແຕ່ງ. ນີ້ ຈັບຫຼ່ຽມ. ໂອ້ ເທັກນິກໃນການຈັບຫຼ່ຽມເປັນແນວນີ້ເນາະ. ຕ້ອງໄດ້ຕັ້ງສາມຫຼ່ຽມຫາກ່ອນ ຕັ້ງສາມຫຼ່ຽມ ແລ້ວກໍມາໃສ່ແບບນີ້. ມີຊ່າງໜຶ່ງທີ່ເຮັດເຮືອນທີມງານ ອັນນີ້ບໍ່ແມ່ນໂຈມຕີເດີພີ່ນ້ອງເດີ ແຕ່ວ່າເວົ້າປະສົບການ ແລ້ວກະເລົ່າເລື່ອງຊື່ ເລົ່າເລື່ອງຊື່ເນາະ. ພໍດີຂອງເພິ່ນນີ້ກໍ່ກ່ອນ ບວກກ່ອນເບິດ ມາຈັບຫຼ່ຽມນຳຫຼັງ. ກໍ່ກ່ອນເນາະ ຈັບຫຼ່ຽມ. ກໍ່ບໍ່ລະ ແນວໃດ? ກໍ່ ໂບກກ່ອນ ບໍ່ແມ່ນກໍ່ ໂອ້ຍ ຫຼົງຕະຫຼອດນະ ເລື່ອງກໍ່ກັບໂບກ ໂບກນັ້ນແຫຼະ ໂບກ ເພິ່ນໂບກເບິດ ມາຈັບຫຼ່ຽມນຳຫຼັງ. ຄວາມໝາຍຄືບໍ່ໄດ້ຈົ່ງໄວ້ເດ້ ບ່ອນໝ່ອງຊິຈັບຫຼ່ຽມຫັ້ນເດ້ ຄືແບບໂບກເບິດເລີຍ. ໂບກເບິດເລີຍ. ໂບກເບິດເລີຍ ແລ້ວກໍມາເຮັດຫຼ່ຽມນຳຫຼັງ ລັກສະນະມາຂັດມາຫຍັງມາ ອັນນີ້ນະ. ໃນການຈັບຫຼ່ຽມ ພີ່ນ້ອງເນາະ. ໂອ້ຍ ບໍ່ທຳມະດາເດີພີ່ນ້ອງເດີ. ແລ້ວງານນີ້ກະຂໍໃຫ້ທີມງານຊ່າງໄດ້ງານຕໍ່ໄປ ຕໍ່ງານໃໝ່ ໄປຕໍ່ງານໃໝ່. ແລະຜູ້ໃດທີ່ຜ່ານມາເຫັນຄລິບນີ້ ແລ້ວວ່າສົນໃຈຢາກຈະເຮັດເຮືອນເຮັດຊານ ເຂດໃກ້ຄຽງເນາະ ເຂດບ້ານເຮົານີ້ບໍ່ ຢາກຈະຫາທີມງານໄປຊ່ອຍ ກະຕິດຕໍ່ໄດ້ເດີພີ່ນ້ອງເດີ. ເວົ້າເລື່ອງລາຄົມລາຄານີ້ກະ ແຕ່ວ່າລົມກັນໄດ້ເດ້ພີ່ນ້ອງ ຟັງໄດ້ເດ້ລາຄາ ບໍ່ເຖິງກັນວ່າແພງແຮງ. ນີ້ ຕາມບ່າວຕຸນເບິ່ງນີ້ ບ່ອນຫຼ່ຽມນີ້ແຫຼະ ຢາກຈະດົນແດ່ອີກເນາະ. ແມ່ນ ດົນແດ່ບ່ອນຫຼ່ຽມນີ້. ດົນບ່ອນຫຼ່ຽມ. ທາງໃນເພິ່ນ ມັນໄດ້ໃສ່ສາຍອັນ ສາຍນີ້ແລ້ວບໍ່? ປຶກສານຳທີມງານ ງາມຢູ່ບໍ່? ຕ່ຳສ່ຳນີ້ ເອົາຈັກ ໄດ້ແລ້ວ ບໍ່ເຮັດສູງ ເຮັດສູງຫຼາຍມັນບໍ່ງາມ. ເວລາໃສ່ແກ້ວອີ່ຫຍັງ ເຮົາກໍຕ້ອງໃສ່ຜ້າມ່ານອີ່ຫຍັງໄດ້ຈັກໜ້ອຍ ສ່ຳນີ້ແຫຼະ. ນັ້ນແຫຼະ ມັນຕາມແບບນະ ບາງຄົນວ່າ ໂອ້ ຕົວນີ້ຕ່ຳ ບໍ່ແລ້ວ ຄັນຕ່ຳ ທີ່ຈິງນີ້ໂຕນີ້ເດີ ປະຕູນີ້ ປະຕູແຮງຢາກໃສ່ສ່ຳນີ້ເລີຍນີ້ ຕິດພື້ນເລີຍ. ໃສ່ຜ້າມ່ານອີ່ຫຍັງ ນີ້ໃສ່ຕິດພື້ນເລີຍເດ້. ທີນີ້ເຮົາໄລ່ ຕອນເຂົາໄລ່ ຜູ້ເຖົ້າເຂົາເບິ່ງນະ ຄິດວ່າເປັນປະຕູປິດເປີດຕົວນະ ປະຕູນີ້ ຜູ້ເຖົ້າ ເຂົາເຈົ້າຄິດວ່າແນວນັ້ນ ຄິດວ່າປະຕູປິດເປີດ. ເປັນໂສ້ຊື່ໆ ປະຕູໂສ້ຊື່ໆ. ປະມານນີ້ເດີພີ່ນ້ອງເດີ. ເອົາ ນີ້ ທາງໃນກຳລັງສົມປູນ ເອົາຊາຍໃໝ່ມາສົມເລີຍ. ໂອ້ ເວລາຂວດກໍຂວດງ່າຍເນາະ. ໂອ້ ແນວນີ້ກໍສັ່ງຊາຍນີ້ມາ ແຕ່ ໂອ້ ພີ່ນ້ອງເອີຍ ລາຄານີ້ແພງເດີ. ເມັດກ້ອນໜຶ່ງເທົ່າໃດ? ບໍ່ຮູ້ເມັດກ້ອນໜຶ່ງເທົ່າໃດ ແຕ່ວ່າໂຕນີ້ຫົກເມັດກ້ອນ 4 ລ້ານ 5 ແພງອີ່ຫຼີ. ຄືນ້ອງສັ່ງໂຕຊຸດກ່ອນຫັ້ນ 4 ເມັດກ້ອນ ມີແຕ່ 2 ລ້ານ 2 ຊື່. ທົບເຄິ່ງເລີຍ. ຂອງກະຫຼົ່ນນີ້ກໍຕ່າງເນາະ. ມັນບໍ່ຫຍາບເດ້. ມັນ ນິ່ມ ນິ້ມ ມັນບໍ່ຟືດບໍ່ຫຍັງ. ນີ້ ທີມງານກໍດີໃຈໄດ້ຊາຍແບບນີ້. ກະຫຼົ່ນບໍ່ຟືດເພິ່ນວ່າ. ອັນນີ້ສົມປູນຢາກຈະໄປເທຢູ່ເທິງ ເທ ເຫັນຊະເທຈະມັນເທ ເທຫຼາຍເລີຍ ກັນເຫຼັງ ເຫຼັງຢາມັນປັກຕານີ້ນະ ຕາຕາຕາເນາະ ແລ້ວກໍ ຈະໄປເທຢູ່ເທິງໃຫ້ມັນເຈີດ ເຈີດຂຶ້ນເທິງ ແລ້ວກໍທາງນີ້ລົງມາພີ້ ຈັ່ງຊີ້ນະພີ່ນ້ອງເອີຍ. ມັນເປັນຈັ່ງຊີ້ ເວລານ້ຳຝົນລົງມານີ້ຈະໄຫຼມາພີ້ເລີຍ. ມັນຈະບໍ່ອັ່ງ ມັນຈະບໍ່ໄຫຼເຂົ້າໄປໃນເຮືອນ. ປະມານນີ້ແຫຼະພີ່ນ້ອງເນາະ. ເອົາ ປະມານນີ້ເດີພີ່ນ້ອງເດີ ສຳລັບຄລິບນີ້ບ່າວຕູນກະຊິໄດ້ຈົບຄລິບກ່ອນພີ່ນ້ອງເນາະ. ແລ້ວກະຢ້ານພໍ່ແມ່ພີ່ນ້ອງຖາມຫານ້ອງບອງ ເປັນຫຍັງຄືບໍ່ເຫັນນ້ອງບອງໃນຄລິບນີ້ ແລະຄລິບກ່ອນ. ເມຍຢູ່ເຮືອນເດີພີ່ນ້ອງເດີ ເມຍເພິ່ນເຮັດວຽກເຮັດງານຢູ່ເຮືອນ ຫາກິນເຮັດຢາກໃຫ້ຊ່າງເພິ່ນ ແລ້ວກະໃຫ້ທີມງານ. ເພິ່ນໄດ້ລົງມາຢູ່ມື້ກີ້ນີ້ ແຕ່ວ່າເພິ່ນເມືອແລ້ວ ເພິ່ນລົງມາດັງໄຟຊື່ ລົງມານຳຊື່ໆ. ບັດບ່າວຕູນຖ່າຍຄລິບແລ້ວເພິ່ນອອກເມືອ. ເພິ່ນອີ່ຕົນນະ ເວລາເພິ່ນມາຢູ່ນີ້ແຫຼະ ບ່າວຕູນຮູ້ສຶກອີ່ຕົນເພິ່ນ ເພາະວ່າເພິ່ນເປັນຄົນແບບວ່າຢາກນັ່ງແດ່ນະ ຢາກນັ່ງຢາກພັກຜ່ອນ. ຄັນມາຢູ່ນີ້ແຫຼະອີ່ຕົນເພິ່ນ ຢືນດົນບໍ່ໄດ້ ແລ້ວກະຢືນແບບ ແລ້ວກະນັ່ງແບບເຮົານັ່ງດົນບໍ່ໄດ້ຫັ້ນນະ. ໃຫ້ໄປຢູ່ເຮືອນ ຢູ່ເຮືອນນີ້ເພິ່ນກະຢາກນັ່ງໄດ້ ຢາກນັ່ງກະນັ່ງ ຢາກນອນກະນອນ ຢາກຢືນກະຢືນຫັ້ນນະ ປະມານນັ້ນຫັ້ນນະ ກະເລີຍໃຫ້ຢູ່ເຮືອນຊະ. ໂອເຄ ເອົາ ສຳລັບຄລິບນີ້ ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ກະບໍ່ໄດ້ມີຫຍັງຫຼາຍ ແຕ່ບ່າວຕູນສັ່ງຊື້ຊາຍ ແລ້ວກະອັບເດດມາຍົກມາຍ່ອຍທາງທີມງານເຮັດວຽກເຮັດງານໃນມື້ນີ້ເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ ສະບາຍດີ ໄປ.